ກາບສະບາຍດີເບິດສູ່ຄູ່ສູ່ຄົນເນາະ ຊິມາຟັງເຫດການເລື່ອງຖ້ຳເນາະ ທີ່ວ່າຄົນທີ່ວ່າເຂົ້າຖ້ຳ ເຂົ້າໄປໃນຖ້ຳ ຖ້ຳທຸກຖ້ຳນີ້ມັນຈະມີການອາຖັນ ຫຼືວ່າສັກສິດເນາະ ແຕ່ວ່າເຮົາຊິມາອັບເດດສະຖານະການໃນມື້ນີ້ເນາະ ໃຫ້ທ່ານຜູ້ຊົມໄດ້ເບິ່ງ ໄດ້ຮູ້ໄດ້ເຫັນເນາະວ່າ ຖ້ຳເມືອງລ່ອງແຈ້ງ ແຂວງໄຊສົມບູນນີ້ວ່າມັນເປັນແນວໃດ ທີ່ໄປທີ່ມາຂອງຖ້ຳ. ໄປຕິດຕາມຊົມເບິ່ງວ່າຊິເປັນແນວໃດເນາະ ໃນຖ້ຳ. ດຽວຊິມາເລົ່າເລື່ອງຖ້ຳຫັ້ນ. ມື້ນີ້ຂ້ອຍໄປສືບແລ້ວ ຖ້ຳຫັ້ນນາ ເຂົາເຈົ້າເອີ້ນວ່າເປັນຖ້ຳພະເຈົ້າ. ຢູ່ໃນຖ້ຳຫັ້ນນະ ແຕ່ກີ້ຫັ້ນນະ ມີຄົນຕາຍສາມຄົນ ແລ້ວບາດນີ້ນະ ເປັນໄທບ້ານເຂົາເຈົ້ານີ້ແຫຼະ ໄທບ້ານເຂົາເຈົ້າ ແຖວບ້ານເຂົາເຈົ້ານີ້ ອັນນະ ໄປເອົາຄຳ ໄປເອົາຄຳໃນຖ້ຳຫັ້ນ. ແລ້ວບາດນີ້ຄົນເຮົານະເສຍຊີວິດຢູ່ໃນຖ້ຳເນາະ ເພາະວ່າຖ້ຳນັ້ນມັນມີຄຳເນາະ. ແລ້ວບາດນີ້ຄຳນັ້ນແມ່ນຈະກິນເຮົາ ຈະກິນເຮົາທີ່ເຮົາຕາຍຫັ້ນນະ ຊິກິນຊີ້ນ ແລ້ວກະບາດນີ້ຄຳແບບມັນຊິມາຢູ່ຕາມກະດູກ ຕາມກະດູກຫົວເຮົາບໍ ກະດູກແຂນ ກະດູກມືຊີ້ນະ. ຄຳເຂົາເອີ້ນວ່າ ພາສາລາວເຂົາເຈົ້າວ່າຈັ່ງໃດວະ ແບບເຮົາເສຍຊີວິດແລ້ວຄຳມັນກິນເຮົາຫັ້ນນະ. ແລ້ວບາດນີ້ນະ ບັງເອີນວ່າໄທບ້ານເຂົາເຈົ້າແຖວນີ້ນະ ເຂົ້າໃນຖ້ຳຫັ້ນ ແລ້ວພັດໄປທັບກະດູກຫັ້ນ ໄປທັບກະດູກຄົນທີ່ຕາຍໃນຖ້ຳຫັ້ນ ແລ້ວພາສາລາວວ່າຈັ່ງໃດ ມາໃສ່ແລ້ວກະເອົາຄຳຫັ້ນນະ ມາໃສ່ບ່ອນເຂົາເຈົ້າອັນນັ້ນຄຳຫັ້ນນະ ທັບກະດູກຫັ້ນນະ ໝຸນໆ ແລ້ວກະມາເອົາຄຳ ເພາະວ່າຄຳຫັ້ນນະ ມັນຕິດກັບກະດູກຄົນຕາຍຫັ້ນ ນີ້ແຫຼະ. ແລ້ວບາດນີ້ຂ້ອຍພັດໄດ້ຍິນອີກວ່າ ມີອັນນະ ລາວສູງ ລາວສູງຢູ່ໃສບໍ່ຮູ້ ຢູ່ຊຽງຂວາງ ແລ້ວເຂົາເຈົ້າເຂົ້າໄປເອົາຖ້ຳ ເຂົາເຈົ້າເຂົ້າໄປເອົາອັນນະ ຄຳ ຢູ່ໃນຖ້ຳຫັ້ນ ແລ້ວໄປຂາຍນີ້ນະ ໄດ້ປະມານ 5 ຫາ 6 ຕື້ ຢູ່ໃນຖ້ຳຫັ້ນນະ. ຂ້ອຍໄດ້ຍິນເຂົາເຈົ້າເວົ້າແບບນີ້ ມື້ນີ້ຂ້ອຍໄປສືບໝົດແລ້ວ ແລ້ວຂ້ອຍໄດ້ຍິນວ່າ ແລ້ວບາດນີ້ຢູ່ໃນຖ້ຳຫັ້ນເນາະ ບໍ່ຮູ້ວ່າຄົນລາວສູງຫັ້ນບະຫຍັງ ແບບບໍ່ໄດ້ໄປແກ້ບໍ ຫຼືວ່າບະຈັ່ງໃດ ຫຼືວ່າແນວໃດກໍບໍ່ຮູ້ ອັນນີ້ນະ. ເຂົາເຈົ້າໄດ້ເງິນຫັ້ນແລ້ວກະບໍ່ໄດ້ມາເລີຍ. ແລ້ວບາດນີ້ຈົນກວ່າອັນນະ ເຈັດຄົນນີ້ໄປເຂົ້າຖ້ຳ ກໍເລີຍແບບຄາແບບນີ້. ແລ້ວບາດນີ້ຫ້າຄົນທີ່ຄາໃນຖ້ຳຫັ້ນຝັນວ່ານະ ເປັນເມືອງພະຍານາກ. ຈະເຊື່ອບໍ່ເຊື່ອກໍບໍ່ຮູ້ ແຕ່ເຂົາເຈົ້າວ່າ ເຂົາເຈົ້າຝັນວ່າເປັນເມືອງພະຍານາກ. ແລ້ວບາດນີ້ເຂົາເຈົ້າຊິອອກມາແລ້ວນະ ລາວຝັນວ່າ ພະຍານາກຫັ້ນເວົ້ານຳລາວວ່າ ຊິປ່ອຍສູ່ເຈົ້າເດີ ບາດນີ້ນະບໍ່ຕ້ອງເຂົ້າມາອີກໃດ ລາວວ່າຈັ່ງຊີ້. ແລ້ວຂ້ອຍຄິດໄປຄິດມາວ່າ ຄົນເຮົານີ້ນະ ຕ້ອງໂລບສ່ຳໃດຈຶ່ງສາມາດທັບກະດູກຄົນນີ້ ເອົາຄຳອອກມາແລ້ວມາ ເຂົາເອີ້ນວ່າຫຍັງວະ ໃສ່ບາງ ໃສ່ບາງຄຳຫັ້ນແລ້ວກະມາເອົາຄຳຫັ້ນນະ. ຄົນເຮົາມັນຕ້ອງໂລບສ່ຳໃດຈຶ່ງສາມາດເຮັດແບບນັ້ນໄດ້? ຂ້ອຍເຂົ້າໃຈຢູ່ວ່າ ຄວາມຈົນຄົນເຮົານີ້ສາມາດເຮັດໄດ້ທຸກຢ່າງ ແຕ່ຂ້ອຍບໍ່ຄິດວ່າມັນຈຶ່ງໄດ້ທັບກະດູກຄົນຕາຍຫັ້ນນະ ເພາະວ່າຄຳມັນຈະຢູ່ໃນກະດູກຄົນຕາຍຢູ່ໃນຖ້ຳຫັ້ນນະ. ທັບກະດູກຄົນຕາຍແລ້ວມາໃສ່ບາງ ແລ້ວກະເອົາຄຳຫັ້ນນະ. ແລະອວດແຮງບໍ ຄົນທີ່ສູ້ຊີວິດແຮງ. ຕອນນີ້ອ້າຍທ່ານເພິ່ນວ່າເພິ່ນລົງມາແລ້ວກະບໍ່ໄດ້ຕັ້ງໃຈລົງມາສົ່ງເດ້ ເພິ່ນຈະມາຂີ່. ລົງມາສົ່ງເລີຍເນາະ. ແມ່ນ ເຂົາເຈົ້າລົງມາສົ່ງເຮົານີ້. ບໍ່ມີຜູ້ໃດນີ້ ຢູ່ຖ້ຳກໍບໍ່ຄ່ອຍມີຄົນແລ້ວເດ້. ອັນນີ້ແມ່ນລົດ ເພາະວ່າເຂົາເຈົ້າຈຳກັດຄົນບໍ່ໃຫ້ຂຶ້ນເມືອນະ ຕ້ອງໃຫ້ຄົນທີ່ສຳຄັນເຮັດວຽກແທ້ໆເມືອ. ກູ້ໄພເຮົາກຳລັງຫາວິທີເຈາະເນາະ ເຈາະຊິວ່າເອົາສອງຄົນເນາະອອກມາ ແຕ່ວ່າເພິ່ນເຈາະຫາທຸກວິທີທາງເນາະ ເພິ່ນກະຊ່ວຍສຸດຂີດເນາະ. ຂໍເປັນກຳລັງໃຈສູ້ໆເດີ. ໄປຕິດຕາມເບິ່ງ ຕອນນີ້ກຳລັງເຈາະ ຫຼືວ່າລະບາຍນ້ຳອອກເນາະ. ກຳລັງຫາທາງ. ຢ່ອນຕົວລົງຖ້ຳເບື້ອງລຸ່ມ ເພື່ອຄົ້ນຫາສອງຄົນ. ພີ່ນ້ອງ ແຕ່ລະຂັ້ນຕອນກໍບໍ່ໄດ້ງ່າຍ, ຄວາມຫຍຸ້ງຍາກ, ຄວາມເສຍສະຫຼະຂອງກູ້ໄພ, ຊົມເຊີຍນ້ຳໃຈເພິ່ນແທ້ໆເດ້ພີ່ນ້ອງ. ກ່ຽວກັບການຈັດຕັ້ງປະຕິບັດຕໍ່ຜູ້ມີຄຸນງາມຄວາມດີ ໂດຍສະເພາະພາຍຫຼັງສຳເລັດໃນພາລະກິດນີ້ ບໍ່ແມ່ນແຕ່ວ່າພະນັກງານ, ບໍ່ແມ່ນແຕ່ວ່າຄົນພາຍໃນຊາດພວກເຮົາ, ບັນດາທ່ານທີ່ມາຊ່ວຍຈາກຕ່າງປະເທດ, ພວກເຮົາກໍຊິໄດ້ຈັດຕັ້ງພິທີບາສີສູ່ຂວັນໃຫ້ເພິ່ນກ່ອນຈະກັບເມືອ. ອັນນີ້ແມ່ນຮີດຄອງປະບໍ່ໄດ້ ອັນນີ້ນະ, ຍ້ອນວ່າມັນເປັນສິ່ງທີ່ລຳບາກຫຍຸ້ງຍາກຫຼາຍນະ, ລະອິດລະອຽວຫຼາຍ. ບາງຄົນກໍເມື່ອຍ, ບາງຄົນກໍ ບາງຄັ້ງກໍກາຍອິດເມື່ອຍກໍຈົນສະຫຼົບໄປ. ຈັ່ງຊັ້ນພວກເຮົາກໍຕ້ອງໄດ້ເອົາບັນຫາຈິດໃຈ ຫຼືກໍຮີດຄອງປະເພນີນີ້ ເປັນການທຳບຸນສູ່ຂວັນ ເອີ້ນຂວັນຂອງເພິ່ນ ເຮັດໃຫ້ຖືກກັບຮີດກັບຄອງຫັ້ນແຫຼະ. ອັນນີ້ນະ ອັນນີ້ກໍສັງຄົມກໍຢາກເວົ້າວ່າ ໂອ້ຍ ຢ້ານແຂວງໄຊສົມບູນ ຢ້ານພັກລັດຖະບານເຮົາບໍ່ເຮັດ, ອັນນີ້ລັດຖະບານເຮົາກໍຊີ້ນຳມາແຫຼະ ແນວນີ້ນະ. ແຕ່ຕົ້ນພຸ້ນເດ້ ບໍ່ແມ່ນວ່າເອົາຄົນອອກມາແລ້ວກໍວ່າ ໂອ້ ຈັ່ງເຮັດ, ບໍ່ແມ່ນ. ໄດ້ຫຼືບໍ່ໄດ້ ພວກເຮົາກໍຊິເຮັດ. ອັນນີ້ມັນແມ່ນປະເພນີ ອັນນີ້ປະບໍ່ໄດ້, ຮີດຄອງປະບໍ່ໄດ້. ໄດ້ແລ້ວກໍແຮ່ງດີໃຈເນາະ, ແຮ່ງດີໃຈ. ອັນນີ້ກໍຕ້ອງຊິໄດ້ກະກຽມແລ້ວ. ອັນສອງມາ ສະເໜີລັດຖະບານ ສປປ ລາວ ພວກເຮົາຍ້ອງຍໍໃຫ້ພວກເພິ່ນຢ່າງສົມກຽດໃນລະດັບໃດ. ອັນນີ້ພວກເຮົາສະເໜີລັດຖະບານແລ້ວ, ລັດຖະບານຈະພິຈາລະນາຢ່າງສົມກຽດ. ແຕ່ວ່າພວກເຮົາກໍເລັ່ງທວງເວລາວ່າການຍ້ອງຍໍໃຫ້ທັນ. ແຕ່ຖ້າວ່າບໍ່ທັນ, ຂ້າພະເຈົ້າກໍຂໍເວົ້ານຳຕໍ່ສັງຄົມວ່າ ຖ້າວ່າບໍ່ທັນນີ້ ພວກເຮົາກໍມີ ສປປ ລາວ ໄປຕັ້ງຢູ່ເປັນທູດຕາງໜ້າປະເທດຊາດ ປະຈຳຢູ່ຕ່າງປະເທດ. ພວກເຮົາກໍຊິມອບໃຫ້ຜູ້ຕາງໜ້າປະເທດຊາດພວກເຮົາ ສາທາລະນະລັດປະຊາທິປະໄຕປະຊາຊົນລາວຂອງເຮົາ ທີ່ປະຈຳປະເທດນັ້ນໆ ເປັນຜູ້ຕາງໜ້າພັກລັດຖະບານ ມອບຢ່າງສົມກຽດໃຫ້ແກ່ບັນດາທ່ານດັ່ງກ່າວນັ້ນ ທີ່ໄດ້ໃຫ້ການເມືອງ. ຖ້າວ່າບໍ່ທັນໃດເນາະ ບໍ່ທັນ ກໍລະນີມີຜົນສຳເລັດໄວນະ ໂອ້ ບັນດາທີມກູ້ໄພດັ່ງກ່າວຈະກັບເມືອດ່ວນຫັ້ນນະ. ພວກເຮົາກໍມີທິດໄວ້ແນວນັ້ນແຫຼະ. ດີແທ້ກໍມັນຊິເຮັດຢູ່ໃນທ້ອງຖິ່ນເຮົານີ້ແຫຼະນະ. ເປັນໄປໄດ້ພວກເຮົາຊິເຊີນລັດຖະບານມາຮ່ວມໃນພິທີມອບຢ່າງສົມກຽດ. ນອກຈາກນັ້ນພວກເຮົາກໍກະກຽມອຳນວຍຄວາມສະດວກໃຫ້ທີມງານຕ່າງປະເທດກັບຄືນສູ່ບ້ານເກີດເມືອງນອນຂອງເພິ່ນ. ທຸກສິ່ງທຸກຢ່າງໄດ້ສ້າງຂໍ້ສະດວກແນວນີ້ ພວກເຮົາກໍສະເໜີຕໍ່ລັດຖະບານກຽມພ້ອມວ່າມື້ໃດເພິ່ນກັບແລ້ວ ຂໍໃຫ້ທາງລັດຖະບານຊ່ວຍອຳນວຍຄວາມສະດວກໃນການຈັດສົ່ງພວກເພິ່ນໄປເຖິງສະຖານທີ່. ເພິ່ນຈະເມືອທາງເດີ່ນບິນ, ເພິ່ນຈະເມືອທາງດ່ານສາກົນຂອງເຮົາ, ໂດຍສະເພາະທາງເບື້ອງລາວໄທ, ໄທລາວເຮົານີ້ແຫຼະ. ອັນນີ້ພວກເຮົາກໍໄດ້ປະສານແຕ່ຕົ້ນ, ປະສານແຕ່ຕົ້ນໃຫ້ຄະນະກຳມະການປົກຄອງນະຄອນຫຼວງວຽງຈັນຊ່ວຍ ນັບແຕ່ນຳພວກເພິ່ນເຂົ້າມາ ແລະ ເວລາກັບພວກເຮົາກໍຊິປະຕິບັດຕາມທີ່ໄດ້ເຄີຍເຂົ້າເຄີຍອອກ. ອັນນີ້ນະຄອນຫຼວງກໍເຂົ້າໃຈນຳພວກເຮົາແຫຼະ. ທັງໝົດນີ້ຂ້າພະເຈົ້າກໍອີກເທື່ອໜຶ່ງກໍສະແດງຄວາມຮູ້ບຸນຄຸນ ແລະ ຂອບອົກຂອບໃຈທີ່ສຸດມາຍັງສູນກາງພັກລັດຖະບານ, ບັນດາກະຊວງຂະແໜງການທີ່ກ່ຽວຂ້ອງ, ນັບທັງບັນດາແຂວງທີ່ໃຫ້ກຳລັງໃຈ, ໃຫ້ການສະໜັບສະໜູນໃຫ້ແກ່ພາລະກິດກູ້ໄພໃນຄັ້ງນີ້, ໂດຍສະເພາະການນຳປະຊາຊົນອອກຈາກຖ້ຳເຊັ່ນນີ້. ຂອບອົກຂອບໃຈທີ່ສຸດ ທີ່ທຸກພາກສ່ວນໄດ້ເປັນຫ່ວງເປັນໃຍ, ອົງການຈັດຕັ້ງພາກລັດສັງຄົມ ໃຫ້ການສະໜັບສະໜູນຊ່ວຍເຫຼືອແກ່ການປະຕິບັດໜ້າທີ່ຢ່າງລົ້ນເຫຼືອ. ສຸດທີ່ຂອບໃຈ, ບໍ່ມີຫຍັງຈະລື່ນຄວາມຂອບໃຈທີ່ສຸດ ທີ່ບັນດາທ່ານທຸກທ່ານ ທັງພາຍໃນ ແລະ ຕ່າງປະເທດ ທີ່ຕັດສິນໃຈມາກອບກູ້ເອົາຊີວິດຂອງປະຊາຊົນພວກເຮົາຊາວແຂວງໄຊສົມບູນອອກໄດ້ໃນຄັ້ງນີ້ ແລະ ສະແດງຄວາມອວຍພອນໃຫ້ພວກທ່ານທີ່ມາປະຕິບັດພາລະກິດຄັ້ງນີ້ ຈົ່ງຢູ່ດີມີແຮງ, ສືບຕໍ່ນຳເອົາຜົນສຳເລັດຄັ້ງນີ້ ກາຍເປັນການປະຕິບັດໜ້າທີ່ສາກົນ, ປະຕິບັດແນວທາງການຕ່າງປະເທດລະຫວ່າງ ສປປ ລາວ ກັບບັນດາປະເທດເພື່ອນມິດ. ອັນນີ້ຂ້າພະເຈົ້າຂໍຢືນຢັນນຳສັງຄົມວ່າ ການປະຕິບັດໜ້າທີ່ຂອງເພິ່ນແມ່ນຄືນັກການທູດປະຊາຊົນ, ຄືນັກສາກົນກຳມະຊີບ ທີ່ມີນ້ຳໃຈບໍລິສຸດຜຸດຜ່ອງຕໍ່ ປະຊາຊົນຮ່ວມຊາດໃນໂລກຂອງເຮົາ. ພວກເພິ່ນໄດ້ຄຳນຶງວ່າ ປະຊາຊົນລາວທຸກຄົນຄືປະຊາຊົນ ປະຊາກອນຂອງໂລກ. ພວກເຮົານັ່ງຢູ່ນີ້ກໍເຊັ່ນດຽວກັນ. ເຖິງວ່າປະຊາຊົນຢູ່ປະເທດອື່ນຈະໄປພົບຄວາມຫຍຸ້ງຍາກ, ພວກເຮົາກໍສະແດງຄວາມເຫັນໃຈ ຍ້ອນວ່າເປັນປະຊາຊົນຮ່ວມໂລກໃບດຽວກັນ. ອັນນີ້ຂ້າພະເຈົ້າຢືນຢັນ ແລະ ຂອບອົກຂອບໃຈທີ່ສຸດ. ຂໍຝາກຄວາມຂອບອົກຂອບໃຈມາຍັງລັດຖະບານບັນດາປະເທດທີ່ໃຫ້ການສະໜັບສະໜູນຊ່ວຍເຫຼືອໃນພາລະກິດຄັ້ງນີ້. ຂໍໃຫ້ຜົນສຳເລັດຄັ້ງນີ້ກາຍເປັນການຮ່ວມມືທີ່ໝັ້ນຄົງຍາວນານ ແລະ ສະເໝີພາບ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ, ມາອັບເດດສະຖານະການໃນຄົນຕິດຖ້ຳໃນແຂວງໄຊສົມບູນເນາະ. ຄລິບນີ້ກໍຂໍລາໝົດສູ່ຜູ້ສູ່ຄົນພີ່ນ້ອງ, ໄປກ່ອນ.